ເວລານີ້ມາແລ້ວ ງານດອງທີສອງ ດາວຊັນໂວ. ດາວຊັນໂວ. ຮອດໜ້າງານດາວຊັນໂວແລ້ວ. ເຈັບຍ່ຽວເລີຍ. ເຈັບຍ່ຽວເລີຍ. ເຈັບຍ່ຽວ. ມັນຢູ່ໃນນີ້ຢູ່. ທາງແລ້ວ ງານທີສອງ ງານທີສອງ ດາວຊັນໂວ. ຄົນຈີນຕິ. ມາ ເຂົ້າມາ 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 ເຂົ້າໄປ ເຂົ້າໄປ. ດາວຊັນໂວ. ແຊບ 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 ແຊບ. ອາຄານດາວຊັນໂວ ງານຂອງທ່າແຂກ ງານທີສອງ. ໃຫ້ເມື່ອຍ ໃຫ້ເມື່ອຍປະ ໄມ້ດ່ວນ. ມາແຕ່ຫຼັກ 20 ເນາະ. ລູກສ່ຽວກູເດ້ ລູກສ່ຽວກູເດ້ບັດນີ້. ຍົມມະລາດ ຍົມມະລາດ. ເມຍ ເມຍ. ຮູ້ເດ້. ຄຶກຄື້ນມ່ວນຊື່ນຫຼາຍ ລາງວັນຟ້ອນລຳໄດ້ແກ່ ນາງນາງ ແລະ ນາງຄຳໃສເດີ ມາຢືນ ເພາະວ່າເຈົ້າພາບເພິ່ນຊິມອບລາງວັນໃຫ້ເຈົ້າເພິ່ນ ຟ້ອນລຳ. ຟ້າວຫຼາຍ ນັ່ງກ່ອນແມ. ກາບຂໍຂອບໃຈທຸກທ່ານທີ່ໄດ້ສະຫຼະເວລາຕິດຕາມມາຮອດມາຢ້ຽມໃນຄ່ຳຄືນມື້ນີ້ ກໍຫວັງວ່າບັນດາທ່ານທຸກທ່ານຄົງຢູ່ຮ່ວມເປັນສິລິມົງຄົນກັບແກ່ທຸກຄົນ. ກຳລັງເລີ່ມຂອງຈາກເຈົ້າຖິ່ນຂອງເຈົ້າພາບ ຂໍມອບລາງວັນເຊິ່ງມີຜູ້ກຽດແກ່ບັນດາທ່ານຜູ້ກຽດ. ໃສ່ຫິ້ວເຂົ້າແຫ້ງ ເບິ່ງນີ້ ໃສ່ຫິ້ວເຂົ້າແຫ້ງ. ເຈົ້າພາບໃຫຍ່ ເຈົ້າພາບໃຫຍ່. ໝູ່ຄູ່ເຈົ້າບ່າວເຈົ້າສາວ. ຂໍເຊີນໝູ່ເພື່ອນເຈົ້າສາວອອກມາອ້ອມ ອອກມາອ້ອມເຈົ້າບ່າວເຈົ້າສາວ ອອກມາ ເພິ່ນຈະເປັນກຽດ ຍາຍມາຈາກວັງສະໂນ ແຕ່ວ່າຮັກແພງເຈົ້າ. ໝູ່ເພື່ອນເຈົ້າບ່າວສາວອ້ອມວົງເລີຍ ອ້ອມວົງ ອ້ອມວົງ ຈັບແຂນກັນ ຈັບແຂນຄວາມ ຈັບແຂນ ຈັບແຂນ ໝູ່ເພື່ອນເຈົ້າບ່າວສາວ ຈັບແຂນກັນເລີຍ. ສະບາຍດີຕອນເຊົ້າ ສະບາຍດີຕອນເຊົ້າ ທ່າແຂກຊິຕີ ແຕ່ລະຄົນແຂງແຮງຄືເກົ່າບໍ່ເນາະ ແຕ່ລະຄົນໃນກຸ່ມນີ້ເນາະ ແອງນີ້ຊິແຂງແຮງໄດ໋ ຕື່ນມາລ້າງລົດ ອະນາໄມລົດແຕ່ເຊົ້າ ບໍ່ຈຸ້ຍກະບາງເຮືອນີ້. ຂອບເດີນາຍເດີ ບໍ່ຢູ່ເຮືອນເດີ ພີ້ ກຽມລົງທ່າດ່ານພີ້ ພຸ້ນຟາກໄທພຸ້ນນະ ເດ້ເຮືອຢູ່ພີ້ ກຽມລົງເຮືອນີ້ ໄປນະຄອນພະນົມພຸ້ນ. ມື້ນີ້ທາງທ່ານຊຽງຄຸ້ມເພິ່ນມາກາບພະທາດພະຍາທາດ ທີ່ເພິ່ນເຄີຍຢູ່ເຄີຍບວດນຳຢູ່ວັດນາໂບ ຂອງອັດຖິຍາທາດຄຳຈັນ ອິນທະວົງ.